ອະທິບາຍເດີ ຖ່າຍເນາະ. ໂອ້ ກໍຜູ້ເຮັດອະທິບາຍ. ອະທິບາຍແລ້ວບໍ່ຮູ້ມັນເປັນຫຍັງ. ຫ້າຫົກ ກິນນ້ຳໄດ້ ຫ້າ ຫົກ ເຈັດ ແປດ. ສະເລາະ ໃຫ້ມັນດີ ອະທິບາຍໃຫ້ແດ່ເດ້ ອາຈານໃຫ້. ຕຶງເລີຍ. ກິນເອວຊາ ກິນນາງເງືອກຊິ ໂອ້. ບໍ່ ໄດ້ 7000. ອັນນີ້ມັນເນີຍເດ້ນີ້. ຕອນນີ້ກຳລັງລົງເນີຍຕອນນີ້ ເອົາເນີຍໃສ່ເພື່ອມັນຫອມເດ້. ກໍຜູ້ເຮັດກໍອະທິບາຍ ໂອ້ ມັນເນີຍ ມັນໄຂ່ ມັນອີ່ຫຍັງອີ່ຫຍັງ ກໍວ່າກັນໄປ ໂອ້. 18 2 ອັນຕໍ່ໄປມັນໃສ່ເນີຍ. ໄຂ່ບໍ່? ຕອນນີ້ຫາເນີຍແລ້ວເນາະ ເອົາໃສ່ໄຂ່ເດີ. ໃສ່ໄຂ່ເພື່ອໃຫ້ມັນນຸ້ມນີ້. ນັບໜຶ່ງ ໜຶ່ງ ໜຶ່ງ ນັບ ນັບໄອ້ລຸງ. ແລ້ວກໍຕາມດ້ວຍຮອດດອກ. ຮອດດອກເນາະ. ຕາມດ້ວຍຮອດດອກ. ເຝົ້າຫ້ອງນ້ຳ ມັນກໍຕົ້ມນ້ຳອຸ່ນໄວ້ ແລ້ວກໍໄຂ່ຄຸກ 3000 ກີບ. ຕາມດ້ວຍຮອດດອກເລີຍ ແລ້ວກໍຕາມດ້ວຍໝູຝອຍບາດນີ້. ແຕ່ມັນເປັນຫຍັງ ຂ້ອຍຄິດວ່າມັນເປັນຫຍັງ. ແລ້ວກໍໃສ່ຊອດໜ້ອຍໜຶ່ງ. ບໍ່ ຊອດເຜັດ ເນາະ. ແລ້ວກໍໃສ່ມາຍອງເນດ. ມາຍອງເນດອະ. ໂອ້ ນີ້ບໍ່ຮູ້ວ່າມາຍອງເນດ ມາຍອງແນດ ແມ່ນຫຍັງ. ເຮັດກິນໃສ່ຫວານກໍໄດ້ ໃສ່ໃບເຕີຍໄປໜ້ອຍໜຶ່ງ ມັນຈະຫອມຫວານ. ເອົາໄປແລ້ວ ເອົາລົງຢູທູບ. ໂອ້ ໜ້າແຊບແທ້ເນາະ. ເອົາແລ້ວ ແລ້ວ ສຳເລັດແລ້ວ. ຮຽບຮ້ອຍ.